ໃຊ້ທາງພາຍ່າງໄປເບິ່ງດູ. ເອົາຂອງກິນໄວ້ກ່ອນຊະ. ລາບຊີ້ນເດີ ຂອບໃຈເດີ ລາບຊີ້ນມາໃຫ້. ໂດຍ ໂຊສີມືຄືເກົ່າ ຊີມເບິ່ງວ່າຊິແຊບຢູ່ບໍ່. ເຮັດເອງຄືເກົ່າ ກໍແຊບຄືເກົ່າຫັ້ນແຫຼະ. ລາບຊີ້ນງົວໄດ໋ ບໍ່ແມ່ນລາບຊີ້ນໝູຫຍັງໄດ໋ ງົວ. ສີມືພໍ່ຄ້ານ້ອຍມັນກໍແຊບຄືເກົ່າຫັ້ນແຫຼະ. ໄປ ໄປເບິ່ງ. ໂດຍ ໂທ້ ສາມຄອນ ສາມຄອນ ຫົກຄອນທັງຕົວນ້ອຍເນາະ. ຄອນ ເຮັດແນວໃດຊິເອົາມາໄດ້ອັນນີ້? ຈັ່ງວ່າ ນ້ອງພັດໄຊຍອມເດີ ຄັນວ່າໂຕນີ້ນີ້ ຂໍຍອມກ່ອນເລີຍພີ່ນ້ອງເອີຍ ແບບນີ້ຕ້ອງຖອຍ. ນອກຈາກວ່າລົດ ໃຊ້ລົດມາດຶງເອົາ ຕ້ອງເອົາຈັກບ່າວນິວມາຜ່າ. ຊັ້ນກໍຈັກມາຜ່າກ່ອນ ຜ່າເຄິ່ງກ່ອນ ຫຼືວ່າຕັດເຄິ່ງ. ໂອ້ ມັນບໍ່ໄດ້ນ້ອຍໆໄດ໋ນີ້ເນາະ. ປົກມັນເລີຍແຫຼະນີ້. ໂອ້. ໂດຍ ພີ່ນ້ອງເນາະ ເປີດພາບມາອີກຮອບແລງໆ ບັດນີ້ພີ່ນ້ອງເນາະ. ກໍຢູ່ທາງບ້ານທາງເຮືອນຂອງລຸງອາດເພິ່ນຄືເກົ່າພີ່ນ້ອງເນາະ. ເອົາໆ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ຢູ່ທາງຕ່າງປະເທດເດີພີ່ນ້ອງເດີ ທີ່ເພິ່ນເຂົ້າມາຮັບຊົມແລ້ວ ເພິ່ນເຂົ້າໃຈພາສາລາວ ພາສາໄທເຮົາພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນຮອບແລງໆ ບັດນີ້ພີ່ນ້ອງເອີຍ. ຫຼັງຈາກທີ່ວ່າແລ້ວວຽກແລ້ວງານພີ່ນ້ອງເນາະ ນ້ອງພັດໄຊກໍໄດ້ເຂົ້າມາຢ້ຽມຢາມທາງລຸງອາດເພິ່ນຄືເກົ່າພີ່ນ້ອງເນາະ. ພໍດີວ່າເອົາຂອງກິນ ເອົາລາບຊີ້ນມາຝາກເພິ່ນພີ່ນ້ອງເນາະ ຢ້ານເພິ່ນບໍ່ມີຂອງກິນແລງພີ່ນ້ອງເອີຍ. ພໍດີນ້ອງພັດໄຊກໍຫາກໍແລ້ວວຽກພີ່ນ້ອງເນາະ ຮ້ອນ ນ້ຳກໍຍັງບໍ່ໄດ້ອາບເລີຍ ເບິ່ງໜ້າຕາກໍເປັນຕາເອົາແຫຼະພີ່ນ້ອງເນາະ. ແຮ່ງໜ້າຂີ້ລ້າຂີ້ເລ່ເພິ່ນແຮ່ງວຽກໜັກພີ່ນ້ອງເນາະ ມື້ນີ້ກໍວຽກຫຼາຍແດ່ ກະເຂົ້າມາ ບໍ່ໄດ້ເຂົ້າມາແບບວ່າຫຼິ້ນນຳເພິ່ນຕອນທ່ຽງຫັ້ນລະພີ່ນ້ອງເນາະ ເຂົ້າມາແຕ່ຮອບແລງກັບຮອບເຊົ້າພີ່ນ້ອງເອີຍ. ແລ້ວກໍຍັງບໍ່ໄດ້ໄປທາງໃດແດ່ ນ້ອງພັດໄຊກໍເນາະ ມີແຕ່ເຂົ້າມາຢ້ຽມຢາມທາງອ້າຍອາດພີ່ນ້ອງເນາະ ກໍຊິເຫັນແຕ່ຄລິບມາຫຼິ້ນນຳອ້າຍອາດນີ້ແຫຼະພີ່ນ້ອງເນາະ ຊ່ວງນີ້ເນາະ. ດຽວຖ້າແລ້ວເຮືອນແລ້ວຊານກ່ອນພີ່ນ້ອງເນາະ ເພາະວ່າເຮືອນນ້ອງພັດໄຊທາງແມ່ເພິ່ນຈ້າງຊ່າງເຮັດເພດານຫັ້ນແຫຼະພີ່ນ້ອງເນາະ. ຖ້າແລ້ວຕົວນັ້ນກະມັນກະຊິວຽກໜ້ອຍລົງພີ່ນ້ອງເນາະ ກັບອີກຢ່າງມັນຍາກ ບໍ່ມີຄົນເຝົ້າຮ້ານນຳແມ່ແດ່ພີ່ນ້ອງເອີຍ. ແມ່ເພິ່ນເຮັດວຽກຜູ້ດຽວກໍບໍ່ໄດ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງພັດໄຊແດ່ເດີພີ່ນ້ອງເດີເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ບາງທີກໍບໍ່ໄດ້ຕອບຄອມເມັນໃຜກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ກໍພະຍາຍາມຕອບໃຫ້ເບິດທຸກຄົນຢູ່ພີ່ນ້ອງເນາະ. ບາງມື້ນ້ອງພັດໄຊກ່ອນນອນກໍເຂົ້າໄປອ່ານພີ່ນ້ອງເອີຍ ເພາະວ່າເຮົາມີເວລາແຕ່ຕອນກາງຄືນພີ່ນ້ອງເນາະ ມີເວລາຕອບແຊັດນັ້ນນີ້ຫັ້ນນະພີ່ນ້ອງເອີຍ. ໄປໆ ບັດນີ້ບໍ່ເວົ້າຫຼາຍມັນຊິຍືດຊິຍາວ ແຮ່ງຄ່ຳເດ້ພີ່ນ້ອງເອີຍເນາະ. ນີ້ກໍຍັງຊິອອກໄປໃນອີກເດ້ນີ້ພີ່ນ້ອງເນາະ ໄປຮັບນ້ອງສາວອີກພີ່ນ້ອງເອີຍ 5 ໂມງ ຈັກຊິທັນຫຼືບໍ່ນີ້. ໂອ້ ທາງນັ້ນເພິ່ນກໍແບກໄມ້ມາແຕ່ໃສເດ້ຫັ້ນເນາະ. ມ້ຽນໄມ້ມ້ຽນຕອກ ບໍ່ມີຊິເຮັດ ເຮັດຮົ້ວ. ໂດຍ ເຮັດຮອດນີ້ຊື່ໆ ຢ້ານລົດເພິ່ນເອົາລົດເຂົ້າມັນຍາກ. ງົວເຂົ້າມາກັດເບິ່ງ. ຄິດວ່າຊິເຮັດຮອດນີ້ລະ. ອໍ ຊິເຮັດຮົ້ວທາງໜ້າ. ແມ່ນ. ຫຼາຍເນາະ ເຮັດຮອດຊ່ຳນີ້ນະ. ເຮັດຊ່ຳ ເຮັດຊ່ຳນີ້ນະ ເອົາໄວ້ໃຫ້ລາງເທື່ອເພິ່ນເອົາລົດເຂົ້າໄດ້. ໂດຍ ໄດ້ບໍ່ໄດ້ກໍຕ້ອງເອົາເຂົ້າຢູ່ແລ້ວ ຈັກໜ້ອຍເຂົາດຳນາ. ບໍ່ມີບ່ອນອ່ຽວເນາະ ເວົ້າງ່າຍໆ ກໍ ສົມມຸດອັນນັ້ນ ບັດອັນນີ້ເຂົາຢາກ ເພິ່ນຜູ້ມີລົດ ໃຫຍ່ ບ່າວອັນນັ້ນ ຕຽງບໍ່ຍັງເທື່ອເພິ່ນຢາກມາແມ່ນບໍ່? ໂດຍ ໂດຍ ແມ່ນແລ້ວ ເຮັດຮອດນີ້ຊະກ່ອນ. ມັນບໍ່ເຮັດ ເພາະວ່າຜູ້ທີ່ເພິ່ນມີລົດໃຫຍ່ນະພີ່ນ້ອງເນາະ ເພິ່ນ ເພິ່ນບໍ່ເຮັດແທ້ເພິ່ນບໍ່ໄດ້. ໂດຍ ງົວເຂົ້າມາເດ້. ຄັນເຮົາເຮັດເບິດກໍມັນບໍ່ມີທາງເຂົ້າອີກ ລົດໃຫຍ່ເພິ່ນຊິອ່ຽວກໍບໍ່ມີ ເພາະວ່າເພິ່ນຕ້ອງໄດ້ດຳນາຢູ່ແລ້ວເນາະ ບ່ອນນັ້ນ. ທາງນັ້ນເຮົາກໍເຮັດໝ່ອງຫັ້ນແລ້ວກໍໂທ້ຍ. ໂດຍ ບ່ອນລົດເຮົາຫັ້ນບໍ່? ຟັງເບິ່ງ ຟັງເບິ່ງ ເບິ່ງບັດເພິ່ນເຂົ້າມາອີກ ເພິ່ນຊິເຂົ້າແບບໃດຫັ້ນນະ. ໂດຍ ຫຼືວ່າຊິຍັບມາຮອດຫວ່າງນີ້ກໍຟັງເບິ່ງເພິ່ນເຂົ້າ. ມັນວິດຢູ່ດອກ ພັງສ່ຳໃດສ່ຳໜຶ່ງນີ້ກໍກະວ່າວິດລົດເພິ່ນກໍພໍ. ຕົມກໍຕິດຕີນນີ້ແທ້ພີ່ນ້ອງເອີຍ ໂອ້ ຫາຍາກເນາະ. ບ່ອນແຮງບວມນ້ຳເລີຍພີ່ນ້ອງເອີຍ ບ່ອນນີ້ ບ່ອນນີ້ເປັນໜອງກົບ. ໜອງກົບຊະ ໜອງກົບ ໜອງປາ ຊື້ປາມາປ່ອຍບໍ່ເນາະ? ຊື້ປາມາໃຫ້ປ່ອຍຈັກຖົງໜຶ່ງນີ້ ລ້ຽງໄວ້ ພໍໄດ້ອັນ ບໍ່ມີແນວກິນລະໃຫ້ລຸງອາດລົງໄປງົມ ຄັນມັນຊິຍັງພີ່ນ້ອງເນາະ. ຮະ? ຍັງບໍ່ພໍໄດ້ປົ່ນບໍ່? ແມ່ນ ພໍໄດ້ປົ່ນ ພໍໄດ້ກ້ອຍຫັ້ນແຫຼ້ວ. ຢ້ານວ່າ ເອີຍ ມື້ນີ້ບໍ່ມີກິນແລງ ເອົາລົງໄປງົມເອົາປາກ່ອນວ່າ ຢູ່ໜອງສະນີ້. ມັນຊິຍັງຢູ່ບໍ່ແຫຼະເນາະ? ຢ້ານຕິ ຍັງດອກ. ຍັງແຕ່ຊື່ມັນ. ບັນຍາກາດແລງໆ ພີ່ນ້ອງເອີຍ ແລງນີ້ຝົນບໍ່ອ້າມາອີກບໍ່ເນາະ? ອ້າມາອີກນີ້ພໍແຮງ ເຮັດອີ່ສັງບໍ່ໄດ້ເລີຍ. ໂອ້ຍ ສະບາຍດີລຸງອາດ ສະບາຍດີກັນຮອບແລງໆ ເນາະ. ເຮັດຫຍັງບາດນີ້? ອັນນີ້ກໍຍ້າຍຕະຫຼອດ ອັນນີ້ກໍເນາະ. ເລກເຫັນບໍ່ນີ້ 38 ເຫັນບໍ່ນີ້? ເລກ ເລກຫຍັງຫັ້ນ? 38. ໃຜຂຽນຕອນໃດ? ຈັກແລ້ວ ມັນອອກຢູ່ນີ້. ມັນບອກເລກບໍ່? ມັນບອກເລກ ຊື້ເອົາ. ເອົາເດີ ຜູ້ໃດມັກເລກມັກຫວຍເນາະ ລຸງອາດລາວບອກເລກແລ້ວ 38 ລາວວ່າ ຄັນຖືກແລ້ວມາເຮັດອັນຫ້ອງນ້ຳໃຫ້ລາວເດີເນາະ ໃຜຖືກ. ເຮັດໄດ້ມື້ນີ້ ເຮັດວຽກເຮັດງານໄດ້ຢູ່ບໍ່? ບໍ່ໄດ້ເຮັດຫຍັງເລີຍ. ບໍ່ໄດ້ເຮັດຫຍັງເລີຍ? ບໍ່ໄດ້ເຮັດຫຍັງເລີຍ. ບໍ່ມີແນວເຮັດ. ມີແນວເຮັດຢູ່ ແຕ່ມັນ ເຮັດບໍ່ໄດ້. ຢາກກິ້ງຄອນນະ ກິ້ງບໍ່ໄດ້. ຢາກກິ້ງ ຄອນໄຮ່ນາເຂົາ. ໂອ້ ຢາກກິ້ງຄອນຢູ່ໄຮ່ນາພຸ້ນ. ດຶງເຂົາມາໄວ້. ໄມ້ຄອນນີ້ຂອງຊຸເຈົ້າເບິດບໍ່? ແມ່ນ ເອົາອອກໃຫ້ເພິ່ນແລ້ວ. ໃຊ້ທາງພາຍ່າງໄປເບິ່ງດູ. ເອົາຂອງກິນໄວ້ກ່ອນຊະ. ລາບຊີ້ນເດີ. ຂອບໃຈເດີ ລາບຊີ້ນມາໃຫ້. ໂດຍ ໂຊສີມືຄືເກົ່າ ຊີມເບິ່ງວ່າຊິແຊບຢູ່ບໍ່. ເຮັດເອງຄືເກົ່າ ມັນກໍແຊບຄືເກົ່າຫັ້ນແຫຼະ. ລາບຊີ້ນງົວໄດ໋ ບໍ່ແມ່ນລາບຊີ້ນໝູຫຍັງໄດ໋ ງົວ. ສີມືພໍ່ຄ້ານ້ອຍມັນກໍແຊບຄືເກົ່າຫັ້ນແຫຼະ. ໄປ ໄປເບິ່ງ. ໂດຍ ສາມຄົນຈັກຊິໄຫວບໍ່ໄຫວ. ມືດມາແລ້ວພີ່ນ້ອງເອີຍ ຝົນກໍຈັກວ່າຊິມາອີກບໍ່ຈັກມື້ແລງນີ້. ຍັງວ່າຢູ່ຫັ້ນແຫຼະ. ນີ້ເດີ ມານີ້ເລີຍ ນີ້ເລີຍ. ໂດຍ ນີ້ກໍ ປີໜ້າກໍທ່ຽວສະບາຍແລ້ວ ປີໜ້າ. ປີໜ້າ ປີໜ້າກໍເກີດແລ້ວ. ຫຍ້າບໍ່? ວ່າຊິເອົາເຂົ້າມາໄວ້ຢູ່ນີ້ ເອົາມາແອບໄວ້ຢູ່ນີ້ກ່ອນ. ເອົາມາໄວ້ທີ່ຕົວເອງ. ໂດຍ ຕ້ອງເອົາແຕ່ໃສ່ໜ້າໃຫ້ເພິ່ນ. ອໍ ທີ່ໂທ້ ສາມຄອນ ສາມຄອນ ຫົກຄອນທັງຕົວນ້ອຍເນາະ. ຫົກຄອນ ເຮັດແນວໃດຊິເອົາມາໄດ້ອັນນີ້? ຈັ່ງວ່າ ນ້ອງພັດໄຊຍອມເດີ ຄັນວ່າໂຕນີ້ນີ້ ຂໍຍອມກ່ອນເລີຍພີ່ນ້ອງເອີຍ ແບບນີ້ຕ້ອງຖອຍ. ນອກຈາກວ່າລົດ ໃຊ້ລົດມາດຶງເອົາ ຕ້ອງເອົາຈັກບ່າວນິວມາຜ່າ. ຊັ້ນກໍຈັກມາຜ່າກ່ອນ ຜ່າເຄິ່ງກ່ອນ ຫຼືວ່າຕັດເຄິ່ງ. ໂອ້ ມັນບໍ່ໄດ້ນ້ອຍໆໄດ໋ນີ້ເນາະ. ກົກມັນເລີຍແຫຼະນີ້. ໂອ້ ພີ່ນ້ອງເອີຍ ກົກເລີຍແຫຼະນີ້ ກອດບໍ່ຫຸ້ມ ກອດຫຸ້ມບໍ່ກອດແນວ ບໍ່ຫຸ້ມແລ້ວ. ຕົ້ນໃຫຍ່ເຕີບເນາະ ຄອນກົກເລີຍແຫຼະນີ້. ຕົ້ນມັນເລີຍ ວ່າງ່າຍໆ ພີ່ນ້ອງເອີຍ. ເຮັດແນວໃດເດ້ຊິເອົາຂຶ້ນມາໄດ້ເນາະ ມີນ້ຳອີກບາດນີ້. ນ້ອງພັດໄຊວ່າບໍ່ຍອມ ຍອມເລີຍເຮົາ ເຮົາຍອມກ່ອນເລີຍ. ຄັນວ່າໂຕນ້ອຍໆສ່ຳນັ້ນນະ ພໍກິ້ງໄດ້ຢູ່. ອັນນີ້ນີ້ຂໍຍອມກ່ອນເລີຍ. ຂໍຍອມກ່ອນເລີຍ. ແມ່ນ ຄືມັດໃສ່ກົ້ນລົດຈັກເຮົາບໍ່ ດຶງພໍດີອັນອອກເບິດເລີຍ. ແຮງຄຸເນາະ ດຶງບໍ່ໄດ້ ແຮງອອກເບິດເລີຍ. ຈັກ ບໍ່ໄດ້ ບໍ່ໄດ້ ລົດຈັກ. ເອົານິ້ວມາຕັດບໍ່ ຈັກບໍ່ ນິ້ວມາຕັດເຄິ່ງບໍ່? ຕັດເຄິ່ງຈັກບຸ ຄັນວ່າຕັດນີ້ ຕັດຄືວ່າຜ່າເຄິ່ງເລີຍ ຜ່າເຮັດໂຕະເລີຍ. ໄປໜ້າໂຕະເລີຍບໍ່? ມາຂຶ້ນນີ້ບໍ່ໄດ້ດອກ ອັນນີ້ນີ້. ຈັກແລະຄົນອື່ນເຮົາຫາຍອມເຮົາ ໃຜທີ່ມີອັນວິທີແດ່ເນາະ ຄົນທີ່ເພິ່ນນັ້ນຊ່ຽວຊານເລື່ອງໄມ້ ເພິ່ນໄດ້ຢູ່ດອກ ແຕ່ວ່າເຮົານີ້ຍອມກ່ອນເຮົາ. ຍອມແລ້ວແມ່ນບໍ່? ແມ່ນ ບໍ່ໄດ້ດອກ ຄັນວ່າຕອນນີ້ນີ້ ຄັນວ່າສາມທ່ອນນະ ແບກໃສ່ບ່າໄດ້ຢູ່ສ່ຳນະ ບໍ່ຢ້ານສ່ຳນະ. ອັນໂຕນີ້ນີ້ຖອຍເລີຍ ຖອຍເລີຍ. ແບກໃສ່ບ່າໂຕນີ້ນີ້ ພໍດີອັນຍັງແຕ່ຊື່ ມັນທັບຂີ້ແຕກເລີຍ. ບໍ່ໄດ້ແບກແລ້ວ ມີແຕ່ກິ້ງເອົາແຫຼະ. ກິ້ງກໍບໍ່ຂຶ້ນເຮົາວ່າ ຈັກແລະຫຼາຍໆຄົນ ເອົາເຊືອກມາມັດ ປຸກຂຶ້ນມາກໍກິ້ງຕຶ້ມລົງມານີ້ເລີຍ. ຍໍຂຶ້ນເນາະ. ປຸກຂຶ້ນມາຕັ້ງນີ້ ຄວາມຂະໜາດມັນນີ້ກໍກິ້ງເອົາໄປ. ມັນຊິມີຄົນມາຊ່ອຍເຮົາຢູ່ບໍ່ແຫຼະ? ນັ້ນແຫຼະເຫດຜົນ. ບັນຫາມັນຢູ່ໃນໝ່ອງຫັ້ນແຫຼະ. ຄັນວ່າຫຼາຍໆຄົນນະ ຈັກຫ້າຫົກຄົນຈັ່ງຊີ້ນະ ຄືວ່າຈັບເອົາມັດເຊືອກໃສ່. ຕອນນັ້ນກໍກິ້ງບໍ່ໄດ້ ມີປຸກຢ່າງດຽວເລີຍ. ເພາະມັນຄາງ່າຍເດ້. ໂອ້ ເບິ່ງໄປ ພີ່ນ້ອງເນາະ ໂຕນີ້ກໍບໍ່ໄດ້ແມ່ນນ້ອຍໆ ສອງ ຂີ້ງໍ້ສອງທ່ອນ. ໂດຍ. ຄັນຊິໃສ່ລໍ້ກໍມີລໍ້ຫັກ ອັນນີ້ນີ້ ນອກຈາກວ່າລົດແທັກເຕີເນາະມາດັນໃຫ້ ລົດແທັກເຕີມາດັນໃຫ້ຂຶ້ນຢູ່. ບໍ່ໄດ້ແມ່ນນ້ອຍໆເດ້ພີ່ນ້ອງເອີຍ ຍັງວ່າກອດບໍ່ຫຸ້ມ ຄະແນນວ່າຄົນກະເນາະ. ຄັນຄົນກໍຄົນອ້ວນນະເນາະ. ຄັນວ່າຜູ້ສາວກໍຜູ້ສາວໂຕອ້ວນໂຕໃຫຍ່ພີ່ນ້ອງເອີຍ. ໂດຍ. ຂີ້ງໍ້ເລີຍຄັນເຫັນແນວນີ້. ຍອມ ມີແຕ່ເລີຍ ມື້ໜ້າກໍມີແຕ່ຜູ້ແຫຼະ ເອົາໂຕນັ້ນ ພາກັນໄປຍໍໂຕນັ້ນມາກ່ອນ ບາດນ້ຳມັນແຫ້ງແດ່ກ່ອນ. ສອງສາມຜູ້ທ່ອນນະ. ຢ້ານເພິ່ນຢາກໄຖໄຮ່ໄຖນາເນາະ. ໂດຍ. ຕ້ອງອອກໃຫ້ເພິ່ນແລ້ວ ບໍ່ອອກໃຫ້ເພິ່ນກໍບໍ່ໄດ້ເດ້. ເອົາອອກຂຶ້ນໄວ້ທີ່ຕົວເອງ ອັນນີ້ບໍ່ແມ່ນທີ່ເຮົາແນ່ເນາະ. ໂດຍ. ນ້ອງປະທາຍຫາກັນແລ້ວວຽກບໍ່? ແມ່ນ ຫາກໍແລ້ວວຽກແລ້ວງານ. ແລ້ວແລ້ວບໍ່ບັດນີ້ ຫຼືວ່າບັດນີ້ ຫຼືວ່າພັກກ່ອນ? ພັກມື້ໜ້າ ຍັງບໍ່ໄດ້ອັນວ່າແລ້ວເລີຍດອກ ຄ່ຳ ແລ້ວ ຄ່ຳ. ໂດຍ ແມ່ນ. ໂອ້ ໂທ້ ໂທ້ ໂທ້. ເດ້ ລົມມາເລີຍ ຈ່ອຍຝົນບໍ່ຈັກບາດນີ້. ພຸ້ນແຫຼະຄັນມາ ເນາະ ຂີ້ງໍ້ອີກເດ້ ຄັນຕົກອີກ ຂີ້ງໍ້ດິນເຈົ້າແຫຼະ ບໍ່ໄດ້ສວນຈັກເທື່ອ ບໍ່ແລ້ວຈັກເທື່ອແລ້ວ ຄັນຝົນມາອີກກະ. ມື້ນີ້ຄົນເຂົ້າມາຫາຫຼາຍຢູ່ບໍ່? ມີສີ່ຄົນ. ສີ່ຄົນ. ໂດຍ. ປະຫວັດໄທ ແລ້ວກະຄຳ ເບົາແສນ ເບົາສາລີ. ໂອ້ ເບົາແສນກໍເຂົ້າມາ. ໂດຍ. ໂອ້ ເບົາແສນເຮົາກໍອອກໄປສັກພັກໜຶ່ງນີ້ກໍເບົາແສນກໍເຂົ້າ. ບໍ່ເຫັນເບົານິວມື້ນີ້ເນາະ. ເບົານິວເພິ່ນບໍ່ໄດ້ເຂົ້າມາດອກພີ່ນ້ອງເອີຍ ຊ່ອງເພິ່ນມີບັນຫາພີ່ນ້ອງ ຊ່ອງຢູທູບເພິ່ນມີບັນຫາ ມັນເຂົ້າບໍ່ໄດ້ ເພິ່ນແລະນັ້ນຢູ່ ເພິ່ນຖ້າທາງອາຈານລາວມາແກ້ໃຫ້ຢູ່ພີ່ນ້ອງເອີຍ ຈັກຊິແກ້ໄດ້ບໍ່ໄດ້ ຈົນລາວຢູ່ໄດ້ເຫັນເນາະ ຊ່ອງຫາກະຜ່ານ ເພິ່ນກຳລັງຊິສ້າງລາຍໄດ້ໄດ້ພີ່ນ້ອງເອີຍເນາະ ລາວມີບັນຫາກ່ອນ ສ້າງລາຍໄດ້ເນາະ. ແມ່ນ ກຳລັງວ່າຊິສ້າງລາຍໄດ້ໄດ້. ໂອ້ ເບິດຫຼາຍເຕີບເດ້ຫັ້ນ ແລ້ວກໍຊິເຮັດຊ່ອງຜ່ານນີ້ບໍ່ແມ່ນງ່າຍພີ່ນ້ອງເນາະ ຫຼາຍຂັ້ນຕອນ ເຮັດຊຸ່ມສີ່ຊຸ່ມຫ້າກໍບໍ່ໄດ້ອີກ. ກົດອີກເນາະ. ແມ່ນ. ອີ່ຕົນລາວຢູ່ ລາວກໍໄດ້ ຄັນບໍ່ໄດ້ ໄດ້ສ້າງໃໝ່ອີກ ບໍ່ແຮງ ເສຍເວລາອີກເນາະ. ແມ່ນ ກັບ ໂອ້ ເພື່ອຊິໄດ້ ເພື່ອຊິໄດ້ ບັດນີ້ເພື່ອຜູ້ຄົນຊິຜ່ານນີ້ ເພື່ອຜູ້ຕິດຕາມຊິຜ່ານ. ຜູ້ຕິດຕາມເຮົາບໍ່ຄ່ອຍປານໃດ ຜູ້ຕິດຕາມງ່າຍຢູ່. ເພາະບາງຄົນກໍຍາກໄດ໋ ບາງຄົນກໍ ອັນນີ້ມັນຖືກ 4 ເດືອນພຸ້ນເນາະ. ແມ່ນ ບາງຄົນກໍຍາກ ຄືບ່າວນິວນີ້ລາວມາຖືກບ່ອນນະ ຊ່ວງມັນເປັນກະແສແດ່ ຊ່ວງຄົນແບບກຳລັງນິຍົມ ຄືລຸງອາດຫັ້ນນະ ແລ້ວບັດນີ້ ຫາຄລິບຜ່ານຜູ້ຕິດຕາມ. ແມ່ນໆ ມັນກໍເລີຍເຮັດໃຫ້ຜ່ານໄວ. ໂອ້ຍ ບາງຄົນຫັ້ນ ມາຊ້າຊົ່ວໂມງ. ບາງຄົນນະ ໂອ້ຍ ໃຊ້ເວລາເປັນເທົ່າໃດເດືອນເພື່ອຊິຜ່ານ ເພື່ອຊິຮອດ 1,100 ກະ ວ່າບໍ່ໃຊ້ເຫິງບໍ່? ເຮົາເຮັດຕໍ່ພໍ ເຮົາຜ່ານເບິດແລ້ວ ພໍ່ເຮົາເຮັດຜ່ານເບິດແລ້ວ. ແຕ່ກີ້ພໍ່ເຮົາເຮັດເດ້ ພໍ່ເຮົາເປັນຢູທູບເບີມາກ່ອນ ແຕ່ບັດນີ້ເພິ່ນບໍ່ມີເວລາໄປແລ້ວ ເຮົາສານຕໍ່ ເສຍດາຍມັນ. ກັບອີກຢ່າງເຮົາກໍມັກແບບຊ່ອຍເຫຼືອຄົນແດ່ ກໍເລີຍວ່າມາເຮັດສານຕໍ່ພໍ່ເລີຍວ່າ ໃຈເຮົາມັກແດ່ຫັ້ນນະ. ຄັນໃຈບໍ່ມັກກໍເຮັດບໍ່ໄດ້ອີກເດ້ໂຕນີ້ນີ້. ມັນຕ້ອງມີຄວາມອົດທົນເນາະ. ແມ່ນ ໜຶ່ງໃຈຕ້ອງມັກ ຕ້ອງມີຄວາມກ້ານັ້ນນີ້ ພີ່ນ້ອງເອີຍ. ມີຄວາມກ້າ. ຄົນມັກເວົ້າແດ່ ມັກເວົ້າມັກປາກ. ຄັນຄົນບໍ່ກ້າເວົ້າ ບໍ່ກ້າປາກ ບໍ່ກ້າສະແດງອອກກະບໍ່ໄດ້. ໄດ້ຫຍັງຈະກິນເຂົ້າທ່ຽງ? ກິນແລ້ວບໍ່? ກິນໜໍ່ໄມ້ນັ້ນແຫຼະ. ຍາມມື້ແລງກໍພາກັນກິນລາບຊີ້ນ ອີ່ມຢູ່ດອກ ສອງຄົນ ສອງເອື້ອຍນ້ອງ. ດູແລຖ້າເນາະ ຊາມຊາອ້າຍຕຽງເພິ່ນມາ ຈັກມື້ໃດເພິ່ນຊິມາທາງອ້າຍຕຽງກະເນາະ. ທາງນີ້ກໍຖ້າຄອງຢູ່ເດ້ພີ່ນ້ອງເອີຍ. ມີແຕ່ຕິດຕາມເບິ່ງເພິ່ນພີ່ນ້ອງເອີຍ. ຄືອິນບັອກນີ້ ໄປຍ່າງໄປເບິ່ງໄປ ອິນບັອກໄປຊັ້ນນີ້ກະ ຫຼາຍຄົນກໍວ່າແນະນຳວ່າ ຄັນຖົມດິນແລ້ວກໍວ່າໃຫ້ຍ້າຍ ເພິ່ນວ່າໃຫ້ຍ້າຍຂຶ້ນແຕ່ບ່ອນນີ້ ເພິ່ນວ່າ ລຸງອາດເອີຍ ເພາະວ່າມັນແຊ່ນ້ຳຫຼາຍ ມັນກໍເຮັດໃຫ້ເປື່ອຍ ມັນເປື່ອຍ ມັນອັນຫຍັງຫັ້ນແຫຼະ. ແມ່ກໍຊິຍ້າຍໄປໄວ້ໃສ? ແລະຄວາມຄິດເຮົາເດ້ ສົມມຸດວ່າເຮົາອັນຖົມດິນເຂົ້າແລ້ວບ່ອນນັ້ນແມ່ນບໍ່? ຍ້າຍແຄ່ໄວ້ບ່ອນຄອນນີ້ ເອົາຄອນອອກ. ບ່ອນນີ້ບໍ່? ແມ່ນໆ ຕິດກັນກັບຊາຍເລີຍ. ແຕ່ເສົານີ້ເອົາຂຶ້ນບ່ອນນີ້ ເສົານີ້ຂຶ້ນຮຽງກັນກັບບ່ອນແຮ່ຊາຍເລີຍ. ເອົາຂຶ້ນຫາໃດ ແລ້ວເອົາດິນມາຖົມກ່ອນ ບາດນີ້ຄືວ່າເຈື່ອນໂພນນີ້ລົງ. ຄັນປະມັນແຊ່ນ້ຳແບບນີ້ນີ້ ມັນຊິເສຍດາຍຂອງຊື່ໆ. ຄິດຢູ່ເຮືອນແລ້ວມັນບໍ່ມີໝ່ອງໄວ້. ເສຍດາຍຂອງຊື່ໆ ພີ່ນ້ອງເອີຍ. ຈະເອົາໄປຕອນນີ້ມັນກະ ເພິ່ນຊິປຸກຄົວຫຍັງອີກເດ້. ເພາະມີແຕ່ຖ້າ ຄືວ່າຖ້າທາງອັນອ້າຍຕຽງເພິ່ນມາກ່ອນວ່າໄວ້ໃສດີເນາະ. ຄືວ່າຂຶ້ນນີ້ໂລດບໍ່? ຫຍັບຂຶ້ນນີ້ ບ່ອນຈອດລົດນີ້ອີກເນາະ. ລົດເຂົາອອກ. ຂຶ້ນມາຕໍ່ໄປລົດໄຖເພິ່ນທ່ຽວໄດ້ ມັນຈອດລົດກໍບໍ່ໄດ້. ມີບ່ອນໄວ້ເນາະ ຢ້ານເພິ່ນເຮັດຄົວ. ແມ່ນແຫຼະ ລືມຄິດ ນ້ອງຫົວໃຈກະເດ້. ເສົານີ້ແຫຼະນີ້ ເສົາກັບບລັອກ. ບລັອກນີ້ກໍບໍ່ໄດ້ແມ່ນງ່າຍໄດ້ ຂົນນີ້ກະເນາະ. ຄ່ອຍຂົນມື້ລະໜ້ອຍຫັ້ນແຫຼະພີ່ນ້ອງເອີຍ ຄັນວ່າມີບ່ອນໄວ້ກະ ມີແຕ່ວ່າແນວໃດກໍຖ້າທາງອ້າຍຕຽງເພິ່ນມາກ່ອນ ຊິເຮັດຫຍັງກະເນາະ. ຖ້າໃຫ້ເພິ່ນມາຈັດແຈງໃຫ້ກ່ອນຊະພີ່ນ້ອງເອີຍ ເຮົາຊິເຮັດຫຍັງກະມັນ ຈັ່ງວ່າມັນໄດ້ຍ້າຍອີກຫັ້ນນະເນາະ. ແມ່ນ. ຍ້າຍຫຼາຍເທື່ອຫຼາຍກໍຫ້ວຍ ບໍ່ໄດ້ເດ້ ເມື່ອຍຄືກັນເດ້ເນາະ. ເສົານີ້ກໍບໍ່ແມ່ນວ່າມັນຂອງງ່າຍ ຍ້າຍງ່າຍໆ ພີ່ນ້ອງເອີຍ. ເອົ້າ ມີແຕ່ວ່າປະມານນີ້ແຫຼະພີ່ນ້ອງເອີຍເນາະ ກໍຊິໄດ້ອອກເມືອກ່ອນ. ບັດນີ້ເຂົ້າມາຢ້ຽມເພິ່ນ ເອົາຂອງກິນມາຝາກເພິ່ນຮອບແລງ ຢ້ານເພິ່ນບໍ່ມີຂອງກິນ. ກັບກ່ອນໄດ໋ບັດນີ້ລຸງອາດເອີຍ. ໂດຍ. ໂດຍ ສະບາຍດີເດີ. ສະບາຍດີເດີ ທີ່ເວົ້າໄທ ແລ້ວກໍຜູ້ໃຫຍ່ໃຈດີທຸກທ່ານ. ໂດຍ ເອົາ ມີແຕ່ວ່າສູ້ໆຕໍ່ໄປ. ອົດໃຈລໍເນາະ ທຸກຢ່າງຕ້ອງໃຊ້ເວລາພີ່ນ້ອງເອີຍ. ຮະ? ບລັອກນີ້ແຫຼະ ແຊ່ນ້ຳ. ແມ່ນ ເພິ່ນວ່າຄະແນນວ່າເສົາອັນແຮງແຊ່ນ້ຳແຮງດີ ກໍປະແຊ່ນ້ຳຢູ່ນີ້ແຫຼະ ແຕ່ວ່າບລັອກນີ້ຕິມັນຊິເປື່ອຍເນາະ. ແມ່ນ. ມັນເປື່ອຍເດ້ທາງລຸ່ມນີ້ພີ່ນ້ອງເອີຍ ມັນເປື່ອຍມັນແຕກເບິດ. ເຮົາຢ້ານບັດຊຸມເຮົາອັນຊິຈັບພຸ້ນ ບັດເຮົາຍໍຂຶ້ນແລ້ວແຕກປ້ອຍ ແຕກປ້ອຍ ບໍ່ຈັກ ເອົາອີ່ຫຼີ. ໂອ້ຍເນາະ. ມັນແຊ່ນ້ຳຫຼາຍເດ້. ຢ້ານບັດເອົາໄປກໍ່ ກໍ່ບໍ່ໄດ້ຊ້ຳບໍ່ຈັກ ເສຍດາຍຂອງຊື້ພີ່ນ້ອງເອີຍເນາະ. ແນວໃດກໍຖ້າຟັງເບິ່ງນຳກັນພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍມີປະມານນີ້ແຫຼະພີ່ນ້ອງເນາະ. ມັນກໍຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ. ໜຸ່ມພາໄຊກໍຊິອອກໄປຮັບນ້ອງສາວກ່ອນບາດນີ້ພີ່ນ້ອງເນາະ. ເພິ່ນກໍເລີກວຽກແຕ່ດົນແລ້ວ ເພິ່ນໂທມານຳແລ້ວນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເດີ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ນ້ອງພາໄຊແດ່ພີ່ນ້ອງເນາະ ຄົນລະໜຶ່ງໄລໜຶ່ງແຊ. ອັນນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.